ສະບາຍດີທ່ານຜູ້ຊົມ, ໃນຂະນະນີ້ເຮົາກໍມາບ້ານດົງກຶມ ເມືອງອາດສະພັງທອງ ແຂວງສະຫວັນນະເຂດ ມາເບິ່ງບ້ານຂອງຍາທ່ານຜີຫອມ ຫຼືວ່າຍາທ່ານພົນສະເມັກ ເພາະວ່າຕົ້ນກຳເນີດຂອງບ້ານເພິ່ນກໍຢູ່ນີ້ເນາະ ຢູ່ບ້ານດົງກຶມນີ້. ເຮົາກໍເລີຍມາເບິ່ງສະຖານທີ່ ສະຖານທີ່ທີ່ເຂົາກ່າວຂານກັນມາດົນແລ້ວແຫຼະ ເຮົາຫາກໍມາເຫັນໃນຄັ້ງນີ້ ເຮົາກໍຈະໄດ້ຖ່າຍບັນຍາກາດໃຫ້ເບິ່ງເດີ. ອະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ທີ່ທ່ານຜູ້ຊົມເຫັນໃນຂະນະນີ້ ຄືເປັນພະທາດຂອງຍາທ່ານຜີຫອມ ຫຼືວ່າຍາທ່ານໂພນສະເມັກນີ້ທ່ານຜູ້ຊົມ. ອັນນີ້ຄື ເຮົາຈະພາເລາະເບິ່ງບັນຍາກາດອ້ອມໆ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ອັນນີ້ຄືເປັນວັດຂອງເພິ່ນເດີທ່ານຜູ້ຊົມເດີ ຕັ້ງມາ 400 500 ກວ່າປີແລ້ວເດ້ວັດນີ້ ເປັນວັດເກົ່າແກ່ທ່ານຜູ້ຊົມ ທີ່ທ່ານຜູ້ຊົມໄດ້ເຫັນໄດ້ຊົມໃນຂະນະນີ້. ອັນນີ້ກໍເປັນສິມທີ່ບູລະນະໃໝ່ທ່ານຜູ້ຊົມ ສິມເກົ່າກໍເພແລ້ວ ລະເປັນໄມ້ເນາະແຕ່ກ່ອນ. ອັນນີ້ກໍເປັນກຸຕິ ກຸຕິກໍກຸຕິຫຼັງໃໝ່ ບູລະນະໃໝ່. ເຮົາຈະໄດ້ຖ່າຍໃຫ້ເບິ່ງບັນຍາກາດອ້ອມໆ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ອັນນີ້ກໍກຸ ຫໍແຈກທ່ານຜູ້ຊົມ ອັນນີ້ກໍຫໍແຈກເປັນຊົງເກົ່າ ແຕ່ບູລະນະໃໝ່. ອັນນີ້ກໍເປັນສິມບູລະນະໃໝ່. ບັນຍາກາດຂອງເດີ່ນກໍປັບແບບດັ້ງເດີມເລີຍ ເດີ່ນກໍຍັງສວຍສົດງົດງາມ. ອັນນີ້ກໍຫົນທາງຂຶ້ນຫໍແຈກ ຫໍແຈກເປັນຫໍແຈກເກົ່າ ແຕ່ບູລະນະໃໝ່ທ່ານຜູ້ຊົມ ກໍສວຍສົດງົດງາມຂຶ້ນກວ່າເກົ່າ ທີ່ເຮົາເຫັນໃນຂະນະນີ້. ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ ໄດ້ຕິດຕາມຮັບຊົມນຳກັນ. ຖ້າວ່າມີໂອກາດມີເວລາກໍມາທ່ຽວມາຊົມເດີທ່ານຜູ້ຊົມເດີ. ເປັນວັດເກົ່າເປັນວັດແກ່ໄດ໋ນີ້ເດ້ ຂອງຍາທ່ານຜີຫອມ ຫຼືວ່າຍາທ່ານໂພນສະເມັກທ່ານຜູ້ຊົມ ມາທ່ຽວມາຊົມໄດ້. ເປັນວັດຂອງບູລະພາຈານອົງໜຶ່ງທີ່ມີຊື່ສຽງທີ່ສຸດໃນລາວກໍວ່າໄດ້. ໃຫ້ທ່ານຜູ້ຊົມມາຕິດຕາມຮັບຊົມໄດ້ ນຳບັນຍາກາດຂອງວັດເພິ່ນ ວ່າສວຍສົດງົດງາມເທົ່າໃດ ມີໂອກາດມີເວລາ. ອັນນີ້ກໍກອງເພນທ່ານຜູ້ຊົມນີ້ ກອງເພນເດີນີ້ເດີ. ມີໂອກາດມີເວລາສະຫຼະເວລາມາທ່ຽວມາຊົມໃຫ້ໄດ້ເດີ. ເຮົາມາເລາະແລ້ວເຮົາກໍຈະຖ່າຍບັນຍາກາດໃຫ້ເບິ່ງຢູ່ລຸ່ມ ກໍເປັນທິວທັດທີ່ສວຍສົດງົດງາມອີກຢ່າງໜຶ່ງເດ້ທ່ານຜູ້ຊົມ. ຂອງວັດເພິ່ນກໍງາມໄປແບບໜຶ່ງ. ອັນນີ້ກໍຫົນທາງລົງ ເປັນຂັ້ນໄດຂອງຫໍແຈກ. ເຮົາຖ່າຍບັນຍາກາດໃຫ້ເບິ່ງ ມີໂອກາດມີເວລາກໍມາທ່ຽວໃຫ້ໄດ້ເດີທ່ານຜູ້ຊົມເດີ. ຍອດສາມ ອັນມັນແປກນີ້ສາມ ແລ້ວກໍສີ່ຍອດ ພ້າວໜ່ວຍດຽວ ແຕ່ເປັນສີ່ຕົ້ນ ເປັນສີ່ຕົ້ນນີ້ ຕົ້ນນີ້ ໂອ້ ສອງຍອດ ສີ່ຕົ້ນ ຍັງບໍ່ທໍ່ກົກຕານກໍ ຕົ້ນໝາກພ້າວ ຕົ້ນດຽວແຕ່ເປັນສີ່ຕົ້ນ ເບິ່ງນີ້. ຕົວນີ້ກັບຕົວນີ້ມັນເປັນຫົກໂຕເລີຍ ນີ້ລວມກັນໄດ້ນີ້ ໂອ້ ຂອງດີວະນະ ໂອ້. ອັນນີ້ກໍເດີ່ນວັດຂອງເພິ່ນ ມີຕົ້ນພ້າວຫຼາຍທ່ານຜູ້ຊົມ ເປັນວັດເກົ່າແກ່. ອັນນີ້ກໍພະທາດເດີ ນີ້ພະທາດຍາທ່ານຜີຫອມ ຢູ່ບ້ານດົງກຶມທ່ານຜູ້ຊົມ. ນີ້ບັນຍາກາດ ບັນຍາກາດເດີ່ນວັດເດີ່ນວາເດີນີ້ ເຄືອໃຫຍ່ເດີນີ້ເດີ ນີ້ເຄືອໃຫຍ່ ເຄືອໃຫຍ່ ໂອ້ໂຫ ເຕົາດິນເຜົາ 400 ປີພຸ້ນ. ປາ ໃຜເປັນຜູ້ສ້າງ ປາ ພິລຶກພິລົກ ນີ້ ເຕົາດິນເຜົາເນາະ. ອັນນີ້ກໍຫໍຫຍັງ ຫໍແຈກບໍ່? ໂອ້ ກຸຕິນີ້ຄັກນີ້. ໂອ້ ເດ້ ມີປ້າຍເດ້ ເບິ່ງນີ້ກະ. ບ່ອນນີ້ກໍເປັນບ່ອນຍາຄູວິຫອມບວດຈົວ ທ່ານຜູ້ຊົມ. ໂອ້ ສິມເພິ່ນບວດແຕ່ວ່ານີ້. ໂອ້ ສິມ. ຖ່າຍບັນຍາກາດອ້ອມໆໃຫ້ທ່ານຜູ້ຊົມເບິ່ງ ບັນຍາກາດຫຼົ່ມລື່ນ. ອັນນີ້ກໍເປັນກຸຕິວິຫານເກົ່າເດີທ່ານຜູ້ຊົມເດີ ເພິ່ນບູລະນະໃໝ່ ແຕ່ເພິ່ນກໍຍັງຮັກສາກອງດິນຈີ່ໄວ້ ມັນເປັນສິມທ່ານຜູ້ຊົມ ສິມເກົ່າ ເພິ່ນກໍບູລະນະເຕັງໄວ້ຕົວເກົ່າ. ອັນນີ້ເຮົາກໍຖ່າຍເບິ່ງແຕ່ລະຈຸດແຕ່ລະບ່ອນ. ອັນນີ້ກໍຫໍແຈກທ່ານຜູ້ຊົມ ຫໍແຈກເກົ່າ ກໍສວຍສົດງົດງາມອີກແບບໜຶ່ງເດ້ທ່ານຜູ້ຊົມ ທີ່ເຮົາເຫັນໃນຂະນະນີ້. ອັນນີ້ກໍເປັນຊົງຂອງຫໍແຈກ ເພິ່ນບູລະນະໃໝ່ທ່ານຜູ້ຊົມ ກໍຍັງສວຍສົດງົດງາມຄືເກົ່າຄືເດີມເດ້. ເດີ່ນວັດກໍຍັງພຽງແບບດັ້ງເດີມເລີຍນະ. ອັນນີ້ເຮົາມາແຕ່ບ້ານດົງກຶມ ເຮົາກໍມາຕໍ່ບ້ານຈອມຫາດເລີຍທ່ານຜູ້ຊົມ. ອັນນີ້ກໍເຊບ້ານວຽງເດີນີ້ ເຊບ້ານວຽງໄຊທ່ານຜູ້ຊົມ. ອັນນີ້ກໍຊາຍຫາດເນາະ ກໍສວຍສົດງົດງາມໄປອີກແບບໜຶ່ງທ່ານຜູ້ຊົມ ທີ່ເຮົາເຫັນໃນຂະນະນີ້ ເພາະວ່າບັນຍາກາດກໍດີໆຍາມນີ້ນະ ຝົນກໍຫ້ວຍໆແດ່ໜ້ອຍໜຶ່ງແລ້ວລະ ຝົນກໍຫ້ວຍໆ ແຕ່ກໍທຳມະຊາດກໍຍັງສວຍສົດງົດງາມຄືເກົ່າຄືເດີມ ທີ່ເຮົາເຫັນໃນຂະນະນີ້. ອັນນີ້ກໍໂຮງຮຽນປະຖົມທ່ານຜູ້ຊົມ ໂຮງຮຽນປະຖົມບ້ານວຽງໄຊ. ອັນນີ້ກໍເຮືອນຊານບ້ານແປ້ນ ຂອງພໍ່ແມ່ປະຊາຊົນຢູ່ເຂດນີ້. ເຮົາກໍໄປນັ້ນໄປນີ້ ແລ້ວກໍມາແວ່ມານັ້ນ ມີວຽກແລ້ວກໍຕະຫຼົບໄປຕະຫຼົບມາຢູ່ນີ້ແຫຼະ. ບັນຍາກາດຂອງເຮືອນຊານບ້ານແປ້ນຂອງປະຊາຊົນບ້ານວຽງ ເຮົາກໍຖ່າຍໃຫ້ເບິ່ງເດີທ່ານຜູ້ຊົມເດີ ຕາມສາຍທາງນີ້ແຫຼະ ວ່າບັນຍາກາດດີສ່ຳໃດກໍເບິ່ງເອົາ. ເຮືອນຊານບ້ານແປ້ນຂອງປະຊາຊົນເຂດນີ້. ຍາມນີ້ກໍເຮັດໄຮ່ເຮັດນາ ນາແຊງທ່ານຜູ້ຊົມ ເຮັດໄຮ່ເຮັດນາ ນາສອກນາແຊງ. ນີ້ ນາແຊງກໍກຳລັງຈະກ່ຽວແລ້ວລະ ເຂົ້າກຳລັງສຸກທ່ານຜູ້ຊົມ. ບາງຄົນກໍເຮັດແຕ່ນາແຊງເດ້ ບາງບ່ອນນາປີກໍນ້ຳຖ້ວມ ກໍເຮັດແຕ່ນາແຊງ. ອັນນີ້ແຫຼະເຮືອນຊານປະຊາຊົນ ບັນຍາກາດກໍດີດີ ຝົນກໍຕົກຕາມລະດູການ ປີນີ້ກໍຕົກໄວເຕີບຢູ່ເຂດນີ້ ຊຸ່ມເຢັນໄປຕາມໆກັນ. ອັນນີ້ຄືເຮືອນຊານບ້ານແປ້ນ. ໂອ້ ຖ່າຍໃຫ້ເບິ່ງຕາມຖະໜົນຫົນທາງໄປນີ້ແຫຼະ ວ່າບັນຍາກາດດີສ່ຳໃດກໍເບິ່ງເອົາເດີທ່ານຜູ້ຊົມເດີ. ຄວາມສວຍສົດງົດງາມຂອງເຮືອນຊານບ້ານແປ້ນແຕ່ລະຫຼັງ ກໍຍັງຮັກສາເຮືອນຊານແບບເກົ່າແບບເດີມຢູ່ເດ້. ຍັງສວຍສົດງົດງາມແບບເກົ່າແບບເດີມ. ບາງຫຼັງກໍຍັງມຸງໄມ້ຢູ່ທ່ານຜູ້ຊົມ ຫຼຽວເຫັນຢູ່ ບາງຫຼັງນະມຸງໄມ້ ກໍສວຍງາມອີກແບບໜຶ່ງ ເປັນເຮືອນແບບໂບຮານລາວທີ່ມຸງໄມ້ແປ້ນ. ເບິ່ງຫັ້ນ ເຮືອນຊານແຕ່ລະຫຼັງ ກໍສວຍສົດງົດງາມເນາະ ເປັນແບບເອກະລັກແບບດັ້ງເດີມຫັ້ນນະ. ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນນີ້. ນີ້ກໍວັດເດີທ່ານຜູ້ຊົມ. ວັດເພິ່ນກໍສວຍສົດງົດງາມເດ້ ວັດເພິ່ນກໍງາມ ງາມເປັນແບບໜຶ່ງອີກ ວັດກໍ ກຸຕິວິຫານກໍສວຍງາມອີ່ຫຼີລໍ. ອັນນີ້ກໍເຂົ້ານາແຊງທ່ານຜູ້ຊົມ. ເຂົ້ານາແຊງເພິ່ນກໍສຸກແລ້ວລະນີ້ ອອກຮວງແລ້ວລະນີ້ ອອກຮວງແລ້ວ ຈະກໍເຫຼືອງ ຈະກໍກ່ຽວແລ້ວ. ເພິ່ນເຮັດແຕ່ນາແຊງນີ້ ເຂດນີ້ ເດ້ ເຂົ້າກໍສຸກແລ້ວ ເຫຼືອງແລ້ວນີ້ ເຫຼືອງອະຫ້ອຍເລີຍ. ໂອ້ ເຕັມທົ່ງໄຮ່ທົ່ງນາເລີຍ. ບາງບ່ອນເຂົາກໍເຮັດແຕ່ນາແຊງໄດ໋ ນາປີບໍ່ໄດ້ເຮັດ. ອັນນີ້ກໍເຮັດແຕ່ນາແຊງນີ້ ຫຼຽວເບິ່ງນີ້ ງາມເນາະ ເຂົ້າເພິ່ນກະອຸດົມສົມບູນໄປແບບໜຶ່ງເດ້ນີ້. ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ ໂອກາດດີເດ້ ໄດ້ຊົມນາແຊງນີ້ ເຂົ້າກຳລັງເຫຼືອງ ເຂົ້າໃໝ່ປາມັນນະນີ້. ຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ ໂອກາດດີທີ່ຈະໄດ້ຮັບຊົມທົ່ງນາແຊງແບບນີ້. ເຂົ້າກໍງາມໆ ມາເບິ່ງ ມີແຕ່ຮວງໜັກໆ ແຖວຫຼຽວເຫັນຫັ້ນນະ. ເຂົ້າແຕ່ລະກົກແຕ່ລະຫຍັງ ຊົງຊິໜັກເຕັມເມັດເຕັມໜ່ວຍອີ່ຫຼີເຂົ້າ. ໂອ້ ເຂົ້ານີ້ໜັກຫຼາຍ ນ້ຳກໍອຸດົມສົມບູນ ຍັງເຕັມຢູ່ເດ້ ນ້ຳກໍຍັງເຕັມໄຮ່ນາຢູ່ ທີ່ເຮົາຫຼຽວເຫັນນະ ຍັງເຕັມໄຮ່ຢູ່. ພູປ່ານານ້ຳກໍຈຶ່ງພໍອຸດົມສົມບູນ ນ້ຳບໍ່ໄດ້ຂາດໄດ໋ນີ້ ເຖິງຈະເປັນນາແຊງແຕ່ນ້ຳບໍ່ຂາດ. ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ. ໂອ້ ແຕ່ລະຈຸດແຕ່ລະບ່ອນນີ້ງາມຫຼາຍ ເບິ່ງເຂົ້າເຕັມໝາກເຕັມຮວງ. ຖ່າຍໃຫ້ເບິ່ງ ຖ່າຍໃຫ້ທ່ານຜູ້ຊົມຮັບຮູ້ນຳກັນ. ອັນນີ້ກໍເຮືອນນີ້ ເຮືອນກໍເປັນເຮືອນໄມ້ສອງຊັ້ນ. ໂອ້ ເຮືອນກໍຕາມຊາຍທາງໄປເລີຍ ເຮືອນປະຊາຊົນເຂົາປູກຕາມຊາຍທາງເລີຍເດ້ ເພື່ອຄວາມສະດວກສະບາຍ. ບ້ານກໍໃຫຍ່ເຕີບນີ້ ບ້ານ ໝູ່ບ້ານນີ້ກໍໃຫຍ່ເດີ ໝູ່ບ້ານນີ້. ກົມກືນກັບທຳມະຊາດ ເບິ່ງຫັ້ນ ທຳມະຊາດ ງາມຫຼາຍ ງາມຫຼາຍ ຂຽວອຸ້ມທຸ່ມຢູ່ ຕົ້ນໄມ້ໃບຫຍ້າກໍຂຽວງາມ. ອັນນີ້ກໍເຮືອນ ມີແຕ່ຫຼັງໃຫຍ່ໆ ເຮືອນໄມ້. ໂອ້ ນັ້ນນະ ເຮືອນ ມີແຕ່ເຮືອນໄມ້ທັງນັ້ນ ງາມອີກແບບໜຶ່ງ ງາມຫຼາຍ ງາມຫຼາຍ. ເຮືອນກໍມີແຕ່ຫຼັງໃຫຍ່ໆ ນີ້ເຮືອນໄມ້ນີ້ ເຮືອນໄມ້ນີ້ມີແຕ່ຫຼັງໃຫຍ່ໆນະ ພວກມຸງໄມ້ເດ້ນະ ຫຼັງຄາຍັງມຸງໄມ້ຢູ່. ໂອ້ ຫັ້ນເດ້ ຫຼັງຄາມຸງໄມ້ນະ ຫຼັງນັ້ນກະ ມຸງໄມ້ນີ້ ຜ້າກະແຕ ເຮືອນກະມຸງໄມ້ ຜ້າກະແຕເດ້ ມຸງໄມ້ເຮືອນນະ. ໂອ້ ອະນຸລັກນີ້ໄດ້ເດ້ນີ້ ອະນຸລັກນີ້ໄດ້ດີຂະໜາດເດ້ນີ້ ເປັນແຫຼ່ງທ່ອງທ່ຽວໄດ້. ເຮືອນແບບດັ້ງເດີມເລີຍນີ້ ນີ້ເຮືອນດັ້ງເດີມ ຫັ້ນ ມຸງໄມ້ເດ້ ມຸງກະມຸງໄມ້ຫຼາຍຫຼັງອີ່ຫຼີເດ້ ຫາຊົມໄດ້ຍາກເດ້ ເຮືອນມຸງໄມ້ນະ. ອັນນີ້ກໍທົ່ງໄຮ່ທົ່ງນາເດີ ທ່ານຜູ້ຊົມເດີ. ເບິ່ງເອົານີ້ ເຂົ້ານາປ່າແປ້ງ ສຸກໝົດລະ. ໂອ້ ອຸດົມສົມບູນນະ ເຂົ້ານາແຕ່ລະປີ ອຸດົມສົມບູນ ສົມບູນເລີຍ ເຂົ້າເຕັມເມັດເຕັມໜ່ວຍ. ທົ່ງໄຮ່ທົ່ງນານີ້ ອຸດົມສົມບູນຫຼາຍ. ປູປານານ້ຳຊົງຊິບໍ່ອຶດບໍ່ຢາກດອກ ທີ່ແນມເຫັນໃນຂະນະນີ້ຫັ້ນນະ. ເຂົ້າກໍເຕັມໄຮ່ທົ່ງນາແບບນີ້ ປູປານານ້ຳກໍມັນໆແຫຼະຍາມນີ້. ພວກຄົນກໍນອນໄຮ່ທົ່ງນາເດ້ ບໍ່ເມືອນອນເຮືອນອີກນະ ເພາະວ່າຢູ່ຕາມທຳມະຊາດ ຫາກິນຕາມທຳມະຊາດເດ້. ບໍ່ສົນກັບເຮືອນກັບຊານເລີຍນະນີ້. ເຂົ້າກໍເຕັມເຕັມໜ່ວຍແບບນີ້ ເລີ່ມອອກແລ້ວເດ້ນີ້. ເລີ່ມອອກຕີເຂົ້າຕີນ້ຳແລ້ວ ເບິ່ງນະ ມັດໃຜມັດມັນແລ້ວນີ້ ໂຄນໃຜໂຄນມັນແລ້ວ ເບິ່ງເອົາ. ເຂົ້າກໍສຸກເຫຼືອງອາລ່າມຢູ່ ຫຼຽວໄປຫຼຽວມາກໍສຸດສາຍຕາເດ້ນີ້. ເຮັດນາແຊງຫຼາຍ ເຂດນີ້ ເພາະວ່ານ້ຳມັນອຸດົມສົມບູນ ເຮັດຫຍັງກໍສະບາຍເລີຍ. ເຂົ້ານ້ຳເຂົາກໍໂປມເຂົ້າ ເຂົ້າກໍງາມໆ. ໂອ້ ທາງນີ້ກໍສວຍງາມເປັນແບບໜຶ່ງ ຫຼຽວເຫັນຕົ້ນເຂົ້າໃບຫຍ້າ ມັນສຸກເຫຼືອງອາລ່າມ ເຫຼືອງອາລ່າມຢູ່. ເຮົາເບິ່ງແລ້ວຊື່ນຕາຊື່ນໃຈ. ນີ້ ທົ່ງໄຮ່ທົ່ງນາ ເຂົ້ານ້ຳຈຳປານີ້ເຕັມເມັດເຕັມໜ່ວຍເລີຍນີ້. ໂອ້ ອຸດົມສົມບູນຂະໜາດເລີຍນະ ຫຼຽວເບິ່ງລະ. ເຊິ່ງຈະເປັນຕາຄັກຂະໜາດ ຍາມກ່ຽວເຂົ້າກ່ຽວນ້ຳນີ້ ເຂົ້າກໍໃກ້ຊິສຸກໝົດນາແລ້ວນີ້ ໝົດທົ່ງໄຮ່ທົ່ງນາແລ້ວນີ້. ໂອ້ ມີເວລາກໍມາເບິ່ງມາທ່ຽວມາຊົມເດີນີ້ ນາແຊງເມືອງອາດສະພອນ. ນີ້ ອັນນີ້ສຸກແລ້ວນີ້ ກ່ຽວແລ້ວນີ້ ກ່ຽວໄດ້ແລ້ວນີ້ ສຸກແລ້ວ. ນັ້ນ ເຂົ້າກໍເຫຼືອງ ກຳລັງເຫຼືອງເລີຍ ກ່ຽວໄດ້ເລີຍນີ້. ຖ້າວ່າມັນກອງຫຼາຍກໍບໍ່ອັນນັ້ນໄດ້ ຄຸໝົດນີ້. ໂອ້ ເຂົ້ານີ້ເຕັມໄຮ່ເຕັມນາ ເຂົ້ານີ້ເຕັມໄຮ່ເຕັມນາຫຼາຍ. ໂອ້ ເບິ່ງແລ້ວເນາະ ເປັນຕາສະອອນຫຼາຍ ເປັນຕາສະອອນຫຼາຍ ເປັນຕາສະອອນຫຼາຍ. ກົກເຂົ້າກໍຫຼາຍໆ ຕົ້ນຫຍ້າຄາຄີງ ຢູ່ຕາມໄຮ່ຕາມນາກໍສະບາຍອີກແບບໜຶ່ງ. ຄັບ ຂອບອົກຂອບໃຈເດີທ່ານຜູ້ຊົມເດີ ທີ່ຕິດຕາມຮັບຊົມຄລິບຂອງເຮົາ. ເຮົາກໍຖ່າຍບັນຍາກາດແບບນີ້ແຫຼະ ທົ່ງໄຮ່ທົ່ງນາ ບັນຍາກາດແບບວິຖີຊາວບ້ານ ໃຫ້ ຫ້ທ່ານຜູ້ຊົມໄດ້ຮັບຊົມນຳກັນຕໍ່ໄປ. ຂອບໃຈຫຼາຍໆທ່ານຜູ້ຊົມ.